ສະບາຍດີເນາະ, ຈາກອະນຸສິດຈຳໜ່າຍອາໄຫຼ່ລຳໂພງ ແລະ ຕູ້ DIY. ດຽວມື້ນີ້ຊິມາລອງຟັງຊັນຂອງແອມ HT3G ເນາະ. ຈະມາລອງຟັງຊັນໂຕທະວິນໂໝດເນາະ, ກໍຄືເຊື່ອມຕູ້ສອງໜ່ວຍໂດຍໃຊ້ໂໝດທະວິນໄຮ້ສາຍເນາະ, ໂດຍໃຊ້ຟັງຊັນຈາກແອມເອງ, ຈະບໍ່ໄດ້ໃຊ້ສາຍ AUX ເນາະ, ຈະບໍ່ໄດ້ໃຊ້ສາຍອີ່ຫຍັງເນາະ, ໂດຍເຊື່ອມຜ່ານໂໝດທະວິນທີ່ວ່າມີມາຢູ່ນຳແອມນີ້. ໂຕທີ່ມັນໄດ້ຈະເປັນ HT ໂຕລຸ້ນໃໝ່ສຸດເນາະ, ຈະເປັນໂຕ 3G ເນາະ. ໂອເຄ ດຽວມາເລີ່ມກັນເລີຍເນາະ ວ່າວິທີເຊື່ອມຕໍ່ສອງໜ່ວຍນີ້ໃຫ້ມັນລິ້ງກັນດັງພ້ອມກັນເນາະ ແນວໃດເນາະ, ດຽວເຮົາມາເບິ່ງກັນເລີຍ. ຂັ້ນຕອນທຳອິດເນາະ ແມ່ນໃຫ້ເຮົາເປີດລຳໂພງເນາະ, ເປີດແອມນີ້ແຫຼະເນາະ, ເປີດເນາະ. ໂອເຄ ຫຼັງຈາກເຮົາເປີດແລ້ວເນາະ, ເຮົາກໍເປີດຕາມປົກກະຕິເນາະ, ຕາມປົກກະຕິ. ໂຕນີ້ກໍເປີດຕາມປົກກະຕິເນາະ, ເປີດທັງສອງໜ່ວຍແບບນີ້ເນາະ. ຫຼັງຈາກນັ້ນ ຂັ້ນຕອນທີ່ຈະມາປັບເປັນໂໝດທະວິນເນາະ ກໍຄືເຮົາຕ້ອງກົດປຸ່ມໂຕປ່ຽນໂໝດນີ້ເນາະ ລົງສາມຄັ້ງເນາະ, ປຶບ ປຶບ ປຶບເນາະ. ແລ້ວສັງເກດເບິ່ງໄຟເນາະ, ໄຟມັນຈະກະພິບ ຈະພິບແດງຟ້າ ແດງຟ້າ ແດງຟ້າ. ດຽວມາລອງກັນເລີຍເນາະ, ກົດລົງສາມບາດເນາະ, ໜຶ່ງ ສອງ ສາມ. ສັງເກດເບິ່ງໄຟເນາະ, ນີ້ ມັນຈະປ່ຽນເປັນໂໝດທະວິນ ແລ້ວມັນຈະດັງແບບນີ້. ໜ່ວຍນີ້ເນາະ, ໜ່ວຍທີສອງ ເຮົາກໍກົດສາມບາດເຊັ່ນດຽວກັນເນາະ. ເຊິ່ງວ່າສຽງດັງເມື່ອກີ້ນີ້ແມ່ນຕູ້ທັງສອງໜ່ວຍແມ່ນມັນໄດ້ລິ້ງກັນແລ້ວເນາະ. ແລ້ວບັດນີ້ເຮົາຈະມາເລືອກເປີດບລູທູດເນາະ, ຈະເລືອກເອົາໂຕເມນໂຕໃດໂຕໜຶ່ງກໍໄດ້ເນາະ, ເຊື່ອມແຕ່ໂຕດຽວເນາະ. ນີ້ ຖືວ່າສຳເລັດແລ້ວເນາະ. ບັດນີ້ເວລາເຮົາເປີດເພງເນາະ, ຕູ້ທັງສອງໜ່ວຍນີ້ກໍຈະດັງພ້ອມພຽງຮຽງກັນເລີຍເນາະ, ເປັນໂມໂນເນາະ, ບໍ່ແມ່ນສະເຕີຣິໂອ, ຈະເປັນໂມໂນເນາະ, ດັງມາພ້ອມກັນເລີຍເນາະ, ຈະບໍ່ແມ່ນຊ້າຍຂວາເນາະ, ເປັນລະບົບໂມໂນເນາະ. ເປັນທະວິນແບບໂມໂນ. ໂອເຄ ດຽວນີ້ມັນແພຣິ້ງກັນແລ້ວເນາະ, ໄຟກໍຈະຮຸ່ງເປັນສີມ່ວງເນາະ, ໂຕນີ້ກໍໄຟຈະຮຸ່ງເປັນສີມ່ວງເນາະ. ມັນຈະດັງພ້ອມກັນເລີຍ. ດຽວມາທົດລອງເລີຍເນາະ. ໜ່ວຍເປັນເມນເມື່ອກີ້ນີ້ເຊື່ອມໜ່ວຍນີ້ເນາະ, ຫຼືວ່າຊິເຊື່ອມໜ່ວຍນີ້ກໍໄດ້ເນາະ, ໜ່ວຍໃດກໍໄດ້ເນາະ. ມາເປີດເພງເລີຍເນາະ, ດຽວຜ່ອນສຽງລົງກ່ອນ. ເນຍ ມັນດັງພ້ອມກັນແລ້ວເນາະ ຕອນນີ້ເນາະ. ດຽວຊິລອງເປີດໜ່ວຍນີ້ກ່ອນເນາະ, ໜ່ວຍນີ້ບໍ່ຟ້າວເປີດເນາະ, ເປີດໜ່ວຍນີ້ກ່ອນເນາະ. ເຫັນບໍ່ ໜ້າດອກເດ້ງເນາະ, ໜ່ວຍນີ້ບໍ່ທັນເປີດເທື່ອ, ເປີດໜ່ວຍນີ້ເນາະ. ບາດນີ້ເຮົາຊິມາຜ່ອນສຽງໜ່ວຍນີ້ລົງເນາະ. ຈະເປີດໜ່ວຍນີ້ບັດນີ້ໂດຍມາເລັ່ງສຽງຢ່າງດຽວເນາະ, ເຫັນບໍ່? ມາ ບັດນີ້ມາເປີດສອງໜ່ວຍພ້ອມກັນເນາະ, ເລັ່ງສຽງໄປເລີຍ. ດັງພ້ອມກັນ ດັງພ້ອມກັນເນາະ. ໂຄດຄັກເນາະ ໂໝດທະວິນ. ຄັນໝູ່ເພື່ອນທີ່ວ່າມີແອມຈິ້ວລຸ້ນນີ້ ໝູ່ກໍໃຊ້ຄືກັນເນາະ, ກະເອົາໄປໃຊ້ໂໝດທະວິນເນາະ, ໂດຍກົດປຸ່ມນີ້ລົງສາມຄັ້ງເນາະ, ໜຶ່ງ ສອງ ສາມເນາະ, ມັນກໍຈະປ່ຽນເປັນໂໝດທະວິນໃຫ້. ຕູ້ສອງໜ່ວຍຈະແພຣິ້ງເຂົ້າຫາກັນ, ເປີດດັງພ້ອມກັນເນາະ, ວາງຫ່າງກັນເປັນໂມໂນເນາະ. ຄັກຫຼາຍເນາະ ນີ້ເນາະ.